ລຸ້ນ ລຸ້ນ ລຸ້ນ. ສະບາຍດີພີ່ນ້ອງ ສະບາຍດີ FC ທຸກຄົນເດີ ມາພົບພໍ້ກັນຄືເກົ່າພີ່ນ້ອງ ຢູ່ຄັນນາເນາະ ມື້ນີ້ ຄັນນາປ່າຂາວຈ້າ. ດຳ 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 ລ້ຽງງົວຄືເກົ່າແຫຼະພີ່ນ້ອງ. ເບິ່ງກ່ອນ ຊິເອົາເຂົ້າຂັນ ມື້ນີ້ອາກາດດຳ. ໂອ້ ມື້ນີ້ອາກາດຄຶ້ມໆ ແລ້ວກໍລົມ ຄ້າຍຄືລົມໜາວຫັ້ນນະພີ່ນ້ອງ ຄ້າຍຄືລົມໜາວຫະ ຄືແບບເດືອນ 11 ຫົວລົມຕ້ອງນະ ໜາວແທ້ມື້ນີ້ຫະ. ຝົນອຸຍໜ້ອຍໜຶ່ງເນາະ ງົວກໍບໍ່ຢາກໄປນີ້ ແລ່ນເຂົ້າຄັນ ຈັກຊິແພ້ບໍ່ແພ້ລະ ແພ້ງົວມື້ນີ້ນະ. ເຂົ້ານີ້ກໍທັງຫຍ້າທັງເຂົ້ານຳກັນເລີຍ. ໜ້າມຸມ ໜ້າມຸມມາ ນະ ນະ ນະ. ໂອ້ ມີແຕ່ຢາກກິນແຕ່ເຂົ້າ ຊິໄລ່ລົງໃຫ້ມັນກິນເຂົ້າໃຫ້ມັນອີ່ມ ຈະເມືອຊະບໍ. ໜ້າມຸມມາ ຫຼົບມາ. ໂອ້ຍ ໂອ້ ຝົນກໍຕົກນີ້. ໜ້າມຸມ ໜ້າມຸມ ຫຼົບ ຫຼົບ ຫຼົບ. ເວົ້າຍາກແທ້ເດ້ ເວົ້ານຳສັດນີ້. ຫຼົບ ກັບແມ່ ກັບແມ່ ໜ້າມຸມ. ໂອ້ຍ ມັນບໍ່ຢູ່ນຳອາກາດແດ່ກະປານນີ້ ມັນເປັນນຳມັນເອງແດ່ກະປານນີ້ພີ່ນ້ອງເອີຍ. ສວຍແທ້ມື້ນີ້ຝົນຕົກ. ຄັນບໍ່ຢາກແລ້ວກະເມືອເຂົ້າແລ້ງໄດ໋. ຜູ້ ຫົວຈຸກ ຄັນກິນແລ້ວກະອີ່ມແຫຼະ ອັນນີ້ມີແຕ່ແລ່ນໃສ່ແຕ່ເຂົ້າ. ໂອ້ຍ ງົວກໍໄດ້ ບໍ່ມີຄົນຊື້ບໍ່ ຊິຂາຍໃຫ້ມັນເບິດຊະ. ໂອ້ ເບິ່ງແດ່ ຄວາມພະຍົດ. ໄປ ໄປ. ໂອ້ ຍັດໃສ່ ຍັດໃສ່ນະ ຈົນໜ້ອຍກະແຄ້ນຕາຍ. ອອກ ໄປ. ນີ້ ຫຶນເດ້ ຈັກອັນໃດເຂົ້າ ຈັກອັນໃດຫຍ້ານີ້ ກິນໄປນຳກັນເລີຍ ບໍ່ສົນນະ. ແມ່ນຊາດຂອງງົວພີ່ນ້ອງເອີຍ. ຊີ້ແຫຼະ ເອົາເຂົ້າຄັນກໍໄດ້ ຫຍ້ານະຫຼາຍ ຫຼາຍ ແຕ່ຂ້ອຍບໍ່ຢາກກິນຫຍ້າ ຂ້ອຍຢາກກິນເຂົ້າ. ແດງ. ເພິ່ນເຫັນຜູ້ຍິງເພິ່ນນີ້ບໍ່ໃສ່ໝາກກະທຸນນີ້ ເພິ່ນແຮງມ່ວນເດ້ພີ່ນ້ອງເອີຍ. ເພິ່ນເອີຍ ຊ່ຳຊິກິນ ຜົວມັນຖ່າຍຄລິບ ເພິ່ນຊິວ່າແຫຼະ. ດຽວປິດຄລິບມື້ໃດຈົບ ຊິຍິງມຶງເບິ່ງ. ເວົ້າຍາກຫົວນີ້. ເຂົ້າກະຫາກະເລີ່ມຂຽວພີ່ນ້ອງເອີຍ. ອັນໂຕໃດເຂົ້າດໍປົນຫາກະຊີ້ສະຫຼຸບສະຫຼາບຢູ່. ຫຍ້ານີ້ກໍຫຼາຍໂພດ ບໍ່ໄດ້ຂາຍຫຍ້າ. ເຊິນ ອ້າວ ໂຕບໍ່ເຄີຍດື້ກໍດື້ເນາະ ໄປນຳພວກດື້ກໍດື້ນຳກັນພ້ອມ. ອັນນີ້ກໍບໍ່ຈັກຫຍ້າບໍ່ຈັກເຂົ້າພີ່ນ້ອງ ຫຼາຍໂພດ. ຫຼົກກໍບໍ່ໄຫວ ກໍບໍ່ໄດ້ຫຼົກອີກຕ່າງຫາກ. ມີຢູ່ດອກເວລາ ກໍເວລາມາແຕ່ລ້ຽງງົວ ແລ້ວກໍພັກຜ່ອນນັ້ນແຫຼະ ຫຼົກ ແຕ່ກໍບໍ່ໄດ້ຫຼົກ ເມື່ອຍບໍ່ໄດ້ຫຼົກ. ໂອ້ຍ ລັດງົວກ່ອນເດີພີ່ນ້ອງ ບໍ່ຢູ່. ສົງໄສເພິ່ນຮູ້ວ່າຝົນຊິຕົກແລ້ວເພິ່ນ ໂອ້ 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 ໄປເລື້ອຍໆນະ. ແລ່ນຄັນນາອີກເລີຍ. ຂ ຂົ້າໄປນີ້ກະບໍ່ກິນເຂົ້າ ໄຄລະບໍ່? ອອກແລ້ວແຕ່ເຂົ້ານະພີ່ນ້ອງ ຢາກໄປນີ້ ຟວງ ເພິ່ນບໍ່ຢາກຢູ່ໂລດ ອາກາດແບບນີ້ ອາກາດແບບນີ້ເປັນຕານອນເດ້ພີ່ນ້ອງເອີຍ ຝົນລິນນ້ອຍ ຝົນອຸຍ ຝົນລິນ ແລ້ວກະລົມ ລົມ ລົມມື້ເຊົ້ານີ້ຮະ ຂັບລົດອອກມາກະລົມພັດຂີ້ດິນໄຫງ່ງ່ອງ ຄ້າຍຄືອັນຊ່ວງຍາມໜາວຫັ້ນແຫຼະ ແຕ່ອັນນີ້ບໍ່ຊິຮອດຍາມໜາວເລີຍ ງົວກະຈັກບາດໃດ ບໍ່ຢາກຢູ່. ຜູ້ໃຫຍ່ມານີ້ ເດັກນ້ອຍແລ່ນເຂົ້າອີກເລີຍ. ຈ້ອຍ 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 ເບິ່ງນາ. ໃຜວ່າມັນງ່າຍ ລ້ຽງງົວນີ້ບໍ່ໄດ້ງ່າຍເດີພີ່ນ້ອງເອີຍ. ໂຕໜຶ່ງຢູ່ແຈໜຶ່ງ ໂຕໜຶ່ງຢູ່ແຈໜຶ່ງ ຜູ້ດຽວລັດ ຈັກຊິໄປລັດຢູ່ໃສບັດນີ້. ທາງນັ້ນກໍກິນເຂົ້າ ທາງນີ້ກໍກິນເຂົ້າ ຈັກຊິແລ່ນໃສ່ທາງໃດ ຢືນເບິ່ງ ບໍ່ຮູ້ທາງໄປ. ຈ້ອຍ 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 ຫຼົບແມ່. ຝົນຕົກ ຝົນຕົກພີ່ນ້ອງ ພາກັນຫຼີກຝົນເດ້ນີ້. ອັນນີ້ຢູ່ໃນຮົ່ມໄມ້ ມັນກໍເລີຍບໍ່ຊອດປານໃດເນາະ. ແນມໄປຫາຈົນເປັນໝອກເປັນຂາວເບິດ. ແຂ້ງກໍປຽກເຕີບໜຶ່ງພຸ້ນແຫຼະນີ້. ແຕ່ເຮົາມາຊົນຢູ່ຮົ່ມໄມ້ ແຕ່ບໍ່ຮູ້ວ່າຮົ່ມໄມ້ອັນນີ້ຊິບັງໃຫ້ໄດ້ສ່ຳໃດ. ຄັນມັນຕົກແຮງກວ່ານີ້ກໍຊິບໍ່ຢູ່. ງົວກໍຈັກຊິອີ່ມບໍ່ອີ່ມແລ້ວມື້ນີ້ນະ ສຸດແລ້ວແຕ່ນະ. ເຂົ້າຄັນກໍມີແຕ່ແລ່ນກິນແຕ່ເຂົ້າຫະ ຫາເລັມກິນແຖວເດີ່ນນີ້ແຫຼະ ບ່ອນມັນບໍ່ມີຫຍ້ານີ້ ມັນມັກແບບນີ້. ຝົນຕົກໜ້ອຍໜຶ່ງກໍຢ້ານເລີຍ ເຂົ້າໄປຊົນຝົນ. ຮູ້ຈັກຄວາມຢູ່ ຮັກພະຍົດ. ໂອ້ຍ ເຮົາເວົ້າຫຍັງນີ້ຮູ້ຈັກເບິດ. ເຂົ້າກະຄັນດຳເອົາແຮ່ງຊິງາມພີ່ນ້ອງ ແຕ່ເຮົາບໍ່ມີກຳລັງນີ້ແຫຼະ ຄົນບໍ່ຫຼາຍ. ອ້າຍກັບນ້ອງກະຍາດລາງານມາເດືອນໜຶ່ງ ມາເຮັດຊ່ອຍ ກະພໍດີແລ້ວ. ຈ້າງນາເຄີຍພ້ອມ. ກ່ຽວເຂົ້ານີ້ບໍ່ຮູ້ຈັ່ງໃດເນາະ ຢາກຈ້າງຢູ່ ບໍ່ມີເງິນ. ເຂົາຈ້າງແພງ ວັນລະແສນກວ່າ ແສນກວ່າຕໍ່ຄົນ. ດຳນາກະບາງນາກະວັນລະ 200,000 ບາງນາກະວັນລະ 150,000. ໂອ້ຍ ໂພດແຫຼະ ເພື່ອແລ້ວນາທົ່ງໜຶ່ງໂລດ ຈັກຊິເອົາເງິນມາແຕ່ໃສ. ເຜີໆຂາຍເຂົ້າບໍ່ໄດ້ໄດ້ສ່ຳລາຄາທີ່ຈ້າງ ເຮັດໄປຊື່. ກ່ຽວນີ້ກະຈັກຊິໄຫວບໍ່ໄຫວແຫຼະ ຫາເງິນມາແຕ່ໃສມາຈ້າງຄົນ 10 ຄົນກໍເປັນລ້ານແຫຼະ ລ້ານປາຍພີ່ນ້ອງ. ໄປຫາມາແຕ່ໃສເງິນລ້ານ ຂາຍງົວຈັກສອງໂຕນີ້ກໍຈັກຊິພໍຫຼືບໍ່. ລ້ຽງງົວກໍຂາຍງົວເນາະ ເພິ່ນຊິສໍ້ໄປຊັ້ນ. ອີກຢ່າງກະ ເຂົ້າມັນມີແຕ່ຫຍ້າ ໃຜຊິຢາກກ່ຽວເຂົ້າມີຫຍ້າພີ່ນ້ອງ ບໍ່ຈັກຊິເລັມໝາກເຂົ້າຢູ່ໃສ ຫຍ້າຢູ່ໃສ ເລັມຢູ່ ມັນລຳບາກ ບໍ່ໄດ້ຂ້າຫຍ້າ. ແລ່ນເຂົ້າຄັນອີກແລ້ວເນາະ. ໂອ້ຍ ງາມແທ້ໆ. ເຂົ້າກວ່າບໍ່ດື້ໃຜລະບໍ ອັນນີ້ດື້ແທ້ໆ.